ເດ້ ແລ້ວ ຜູ້ຫວ່ານໃຫ້ງາມກໍຫວ່ານ ພີ່ນ້ອງເອີຍ ໄປເອົາແມ່. ສະບາຍດີພີ່ນ້ອງ ມາພົບພໍ້ກັບຊ່ອງບ່າວດອນສາວຕຸກອີກແລ້ວ ມາໄຮ່ມານາເນາະພີ່ນ້ອງ ກັບບັນຍາກາດຍາມ 4 ໂມງເນາະພີ່ນ້ອງເນາະ ອາກາດກະແດດຍັງຮ້ອນໆຢູ່ເດ້ພີ່ນ້ອງ. ມື້ນີ້ບ່າວດອນມາຫຍັງມື້ນີ້? ຫວ່ານປຸຍ ຫວ່ານປຸຍ ຫວ່ານປຸຍໃສ່ກ້າ ຫວ່ານປຸຍໃສ່ກ້າ. ມື້ນີ້ພາກັນມາຫວ່ານປຸຍໃສ່ກ້າເນາະພີ່ນ້ອງເນາະ ກ້າເລີ່ມຍາວເຕີບແລ້ວ ຫວ່ານປຸຍເລັ່ງແມ່ນບໍ່? ປຸຍເລັ່ງບໍ່? ມາຫວ່ານປຸຍໃສ່ກ້າເນາະພີ່ນ້ອງເນາະ. ອາທິດໜຶ່ງຈັກວ່າພໍດຳເນາະ ເນາະ ແມ່ນບໍ່? ອ້າວ ນີ້ມາຫວ່ານປຸຍໃສ່ເນາະພີ່ນ້ອງເນາະ ບັດຍາມດຳນຳ ຄັນແນວວ່າບໍ່ຫວ່ານກໍມັນຊິບໍ່ຊັດເນາະພີ່ນ້ອງ ມັນຊິເປັນແບບວ່າແນວໃດອະ ມັນຊິເປັນແບບແດງໆ ຄົນຊອຍ ຜູ້ຫວ່ານໃຫ້ງາມກໍຫວ່ານ ພີ່ນ້ອງເອີຍ ໄປເອົາແມ່. ມາແລ້ວ ແລ້ວ ມາເລີຍ ແລ່ນມ່ວນເສີຍ ຄືເກີບໃຫຍ່ກວ່າຕີນຊະດອກ. ແລ້ວ ເບິດຕາກາ ບໍ່ສາມາດເຂົ້າໄປເອົາມັນໄດ້. ເບິດຕາກາ ອີຫຼ້າມາແມ່ລູກ ເບິ່ງ ປຸຍ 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 ປອດມັນຂຶ້ນຖຽງບໍ່? ເຮັດແນວໃດອັນນີ້ ຫຼືໄປຄວາຍ ຕາຍແລ້ວພີ່ນ້ອງເອີຍ. ການຫວ່ານກ້າເນາະພີ່ນ້ອງ ການຫວ່ານປຸຍເນາະພີ່ນ້ອງ ຄືນາທົ່ງນີ້ນະເປັນນາລວມເດີພີ່ນ້ອງ ຄືແບບວ່າເງິນທີ່ເອົາມາຈາກເອື້ອຍນ້ອງຢູ່ປະເທດໄທນະກະ ຄື ຈະເອົາມາໃສ່ອັນນາທົ່ງນີ້ເນາະພີ່ນ້ອງເນາະ ຈະໄວ້ຊື້ຂອງຢູ່ຂອງກິນ ພວກນ້ຳມູກນ້ຳມັນ ຄືເອົາມາໃສ່ທົ່ງນີ້ເນາະ ສ່ວນນາທີ່ອັນຂອງສາວຫຼ້າກັບສາວຕຸກຢູ່ຝັ່ງນັ້ນນະ ອັນຢູ່ທົ່ງສອງທົ່ງນັ້ນນະ ຄືອັນເປັນຂອງສ່ວນຕົວເນາະພີ່ນ້ອງເນາະ ການຊື້ນ້ຳມັນ ຫຼືຊື້ຂອງຢູ່ຂອງກິນກະ ຈະອັນສາວຕຸກກັບຄອບຄົວຈະເປັນຄົນອອກເອງເນາະພີ່ນ້ອງເນາະ ສ່ວນເງິນທີ່ເອົາມາຈາກເອື້ອຍນ້ອງກໍຈະມາໃສ່ຖົງນີ້ເນາະພີ່ນ້ອງ. ນີ້ບ່າວດອນກະຫວ່ານໃກ້ຈະແລ້ວແລ້ວເນາະພີ່ນ້ອງເນາະ ເປັນປີແລກທີ່ມາທຳນາເນາະພີ່ນ້ອງ ເປັນປີແລກທີ່ມາທຳນາ ບັດນີ້ ນາກະມາເຮັດເອງແບບເຕັມທີ່ແບບເຕັມຕົວເນາະພີ່ນ້ອງ ພໍ່ແມ່ເພິ່ນກໍບໍ່ຄ່ອຍໄດ້ເຮັດນຳແລ້ວ ມີໜ້າທີ່ແຕ່ເອົາຫຼານເນາະພີ່ນ້ອງເນາະ ສ່ວນໄຮ່ສ່ວນນາກໍຈະມີແຕ່ລູກໆພາກັນເຮັດ. ນີ້ ນາທົ່ງນີ້ນະເປັນນາລວມ ແລ້ວຕໍ່ໄປໃນອະນາຄົດກະຈະເປັນຂອງນ້ອງສາວຂອງສາວຕຸກເນາະພີ່ນ້ອງ ທາງລຸ່ມນີ້ນະຈະເປັນຂອງນ້ອງສາວຂອງສາວຕຸກ. ນີ້ ມັນກະບໍ່ໄດ້ກວ້າງ ບໍ່ໄດ້ອັນນີ້ປານໃດເນາະພີ່ນ້ອງ ກະພໍຢູ່ພໍກິນໃນຄອບຄົວໜຶ່ງຢູ່ ແລ້ວກະຢູ່ທາງເທິງພຸ້ນ ກະຈະເປັນຂອງພູດຂອງເອື້ອຍນ້ອງຂອງສາວຕຸກອີກທີເນາະພີ່ນ້ອງ ກະແລ້ວແຕ່ເພິ່ນຊິປັນກັນເນາະພີ່ນ້ອງເນາະ. ແລ້ວລະ ເຫຼືອ ຖາມວ່າມາຢູ່ບ້ານແລ້ວ ຢູ່ໄຮ່ຢູ່ນາແບບນີ້ນະ ຄິດຮອດປະເທດໄທຢູ່ບໍ່? ກໍຄິດຮອດເນາະພີ່ນ້ອງເນາະ ບໍ່ມີບ່ອນໃດທີ່ບໍ່ຄິດຮອດເນາະພີ່ນ້ອງ ຢູ່ບ້ານເຮົາ ເຮົາກໍຄິດຮອດຢູ່ໄທ ຢູ່ໄທເຮົາກໍຄິດຮອດຢູ່ບ້ານເນາະພີ່ນ້ອງເນາະ ກໍຄືແບບວ່າ ບໍ່ມີຄວາມພໍດີ ຫຼືພໍພຽງໃນຊີວິດຄົນເນາະພີ່ນ້ອງ ຢູ່ທາງໃດກະຄິດຮອດທາງນັ້ນ ເຄີຍຢູ່ທາງໃດກະຄິດຮອດທາງນັ້ນຄືເກົ່າເນາະພີ່ນ້ອງ. ຢູ່ບ້ານ ໄປໄທເຮົາກະຄິດຮອດບ້ານເກີດ ພໍກັບມາບ້ານເກີດແລ້ວເຮົາກະຄິດຮອດປະເທດໄທເນາະພີ່ນ້ອງເນາະ. ນີ້ມາຢູ່ນຳໄຮ່ນຳນາແບບນີ້ກະ ມີຄວາມສຸກໄປອີກແບບ. ພໍຢູ່ປະເທດໄທເຮົາກໍມີຄວາມສຸກໄປອີກແບບເນາະພີ່ນ້ອງ, ມາຢູ່ກັບທຳມະຊາດມັນກໍມີຄວາມສຸກໄປອີກແບບ, ຢູ່ກັບຄອບກັບຄົວເນາະພີ່ນ້ອງເນາະ. ເຈົ້າຊິຫວ່ານເບິດເລີຍບໍ? ບໍ່ ພໍແລ້ວ ຫຼາຍ ຍັງຫຼາຍບໍ່? ໂອ້ ພໍລະ ຢ່າມັນຕາຍ. ນີ້ ມາຢູ່ນຳໄຮ່ນຳນາເດີພີ່ນ້ອງ, ມື້ນີ້ພາກັນອອກມາຫວ່ານປຸຍໃສ່ກ້າເນາະພີ່ນ້ອງເນາະ, ຕຽມຕົວຈະລົງດຳແລ້ວ ຕຽມຕົວຈະລົງດຳແລ້ວ. ຖ້າຫາກວ່າບໍ່ຫວ່ານມັນກໍຈະບໍ່ງາມເນາະພີ່ນ້ອງເນາະ, ມັນກໍຈະແບບວ່າມັນບໍ່ຊັດເນາະພີ່ນ້ອງເນາະ. ຈະໄປໃສ? ພໍກັບມາຢູ່ບ້ານກໍມາຢູ່ນຳໄຮ່ນຳນາເນາະພີ່ນ້ອງ, ມາຢູ່ນຳໄຮ່ນຳນາ ມາຫາຢູ່ຫາກິນຕາມທຳມະຊາດເນາະພີ່ນ້ອງເນາະ. ສິ່ງໃດທີ່ເຮົາຫາໄດ້ເຮົາກໍຫາ, ສິ່ງໃດທີ່ເຮົາຫາບໍ່ໄດ້ເຮົາກໍຊື້ເນາະພີ່ນ້ອງ. ນີ້ ໄຮ່ນາຕາກ້າກໍຊິເປັນປະມານນີ້ເນາະພີ່ນ້ອງເນາະ. ນີ້ ໄຖຫຸດແລ້ວລຽບຮ້ອຍ, ຍັງອີກ ຢູ່ທາງເທິງຍັງບໍ່ໄດ້ໄຖເນາະພີ່ນ້ອງ. ຢູ່ທາງເທິງນະ ໜ້າຈະເປັນ ຢູ່ທາງເທິງນະ ໜ້າຈະເປັນວັນອາທິດເນາະພີ່ນ້ອງ ຈະໄດ້ມາໄຖເນາະ. ຊ່ວງວ່າງວຽກວ່າງງານເນາະພີ່ນ້ອງ. ແລ້ວລຽບຮ້ອຍເນາະພີ່ນ້ອງ, ບ່າວດອນເພິ່ນກໍຫວ່ານແລ້ວລຽບຮ້ອຍແລ້ວ. ບັດນີ້ກະຖ້າເບິ່ງປະມານ ໜ້າຈະໄດ້ປະມານອາທິດໜຶ່ງ ຫຼື ອາທິດກວ່າໆ ກໍຈະໄດ້ພາກັນເລີ່ມດຳແລ້ວເນາະພີ່ນ້ອງ. ການດຳນາກະ ຄືສະໄໝນີ້ນະ ຖາມວ່າຢາກຈ້າງບໍ່? ຖ້າຫາກວ່າຄິດໃສ່ເວລາເນາະພີ່ນ້ອງເນາະ, ໃນໃຈກໍຢາກຈ້າງນະພີ່ນ້ອງ, ແຕ່ວ່າມາຄິດໃສ່ຄ່າຈ້າງເຂົາກໍແພງແສນແພງພີ່ນ້ອງເອີຍ. ຈາກທີ່ແຕ່ກ່ອນນະວັນລະ 50 ມາຄູ່ມື້ນີ້ວັນລະແສນ, ເຜີໆວັນລະແສນສີ່ແສນຫ້າກໍມີພີ່ນ້ອງ, ກໍເລີຍບໍ່ໄຫວ ຖ້າຫາກວ່າຊິຈ້າງ. ຫາກວ່າຊິຈ້າງເຂົານີ້ຄືຊິບໍ່ໄຫວເນາະພີ່ນ້ອງເນາະ, ມັນແພງໂພດ. ບັດນີ້ມາຄິດໃສ່ ພີ່ນ້ອງຄິດເບິ່ງ ຫາເງິນຢູ່ປະເທດລາວນະ ເພື່ອຈະໄດ້ເງິນແສນໜຶ່ງນະ ຍາກສຸດຍາກແສນລຳບາກພີ່ນ້ອງເອີຍ, ເພື່ອຊິໄດ້ເງິນແສນໜຶ່ງ. ບັດນີ້ພໍມາຈ້າງເຂົາວັນລະແສນປາຍນະພີ່ນ້ອງ, ກໍເລີຍບໍ່ໄຫວພີ່ນ້ອງເອີຍ. ຖ້າຫາກວ່າຄິດໃສ່ຄົນທີ່ເຂົາໄປທຳງານຢູ່ໄທເນາະພີ່ນ້ອງເນາະ, ຖ້າຫາກວ່າຄິດໃສ່ເງິນໄທນະ ກໍພໍໄຫວຢູ່ນະ, ເອົາມາຈ້າງຄົນວັນລະແສນນີ້. ເພາະວ່າຫາເງິນບາດແລ້ວມາແຕກເປັນເງິນໄທ ເງິນລາວ ມັນກໍຊິຂຶ້ນເນາະພີ່ນ້ອງເນາະ, ມັນກໍຊິໄດ້ຫຼາຍຢູ່. ຖ້າຂະໜາດໃນພີ່ນ້ອງຂອງສາວຕຸກຍັງຢູ່ໄທນະ ສົ່ງເງິນມາໃຫ້ເຮັດໄຮ່ເຮັດນານີ້, ຖ້າຫາກວ່າຖາມວ່າຢາກຈ້າງບໍ່ ໃນຄວາມຄິດນະ ຖ້າຫາກວ່າມີເຫື່ອມີແຮງມີກຳລັງນະ ບໍ່ຢາກຈ້າງເລີຍເນາະພີ່ນ້ອງ. ແຕ່ວ່າສາວຕຸກໄປຄຸຍກັບເອື້ອຍໄວ້ວ່າ ຈະພະຍາຍາມບໍ່ຢາກຈ້າງເນາະພີ່ນ້ອງ, ເສຍດາຍເງິນ ເສຍດາຍເງິນ, ເກັບເອົາເງິນກ້ອນນັ້ນທີ່ເອົາໄປຈ້າງເຂົາເຈົ້ານະ ເອົາມາໄວ້ຊື້ຂອງຢູ່ຂອງກິນດີກວ່າເນາະພີ່ນ້ອງ. ເພາະວ່າຄິດໃສ່ກະຄົນມາເຮັດກະມີຢູ່ເນາະພີ່ນ້ອງເນາະ, ຄືຄິດໃສ່ປີນີ້ກະມີມາເພີ່ມແລ້ວຄົນໜຶ່ງ ກະຄືບ່າວດອນເນາະພີ່ນ້ອງເນາະ. ບັດນີ້ມາຄິດໃສ່ເອມมี่ ແພັດตี้ ກະ ເຂົາກະເລີ່ມ ສອງຄົນນະກະເລີ່ມດຳໄວແລ້ວເນາະພີ່ນ້ອງ, ກໍເລີຍພາກັນປຶກສາກັນວ່າເກັບເງິນໄວ້ຊື້ຂອງຢູ່ຂອງກິນດີກວ່າ ດີກວ່າຈະເອົາມາຈ້າງເຂົາ. ບັດນີ້ເອົາມາຈ້າງເຂົານະ ເສຍດາຍເງິນພີ່ນ້ອງ, ມັນແພງໂພດ. ຄິດໃສ່ມັດກ້ານະ ມັດລະ 2000 ເຜີໆ 3000 ນະພີ່ນ້ອງ. ແຄ່ຄິດໃສ່ຄ່າຫຼົກກ້ານີ້ກະຢ້ານແລ້ວເນາະພີ່ນ້ອງເນາະ, ເສຍດາຍ. ບັດນີ້ການຫຼົກກ້ານີ້ກະ ສາວຕຸກຍອມຮັບວ່າສາວຕຸກຫຼົກກ້າໄວຢູ່ເນາະພີ່ນ້ອງ, ທັງສາວຕຸກ ທັງສາວຫຼ້າ ແລ້ວກະທັງໄອ້ລູກໆຫຼານໆນີ້ແຫຼະພີ່ນ້ອງ, ກໍພາກັນຫຼົກກ້າໄວຢູ່ພີ່ນ້ອງເນາະ. ກໍເລີຍປຶກສາກັນໄວ້ວ່າຈະບໍ່ຈ້າງເນາະພີ່ນ້ອງເນາະ, ປີນີ້ນະຈະບໍ່ຈ້າງເລີຍ, ຈະເກັບເງິນໄວ້ເຮັດເອງເນາະພີ່ນ້ອງເນາະ. ພີ່ນ້ອງ ເມືອ ຄົນນ້ອຍເຕີມພະລັງ ແລະຕາຊອຍ ແລະຕາຊອຍ 5 ບາດ ແຕ່ຢູ່ນີ້ນະ 10 ພັນ ກ່ອງ 10 ພັນນະໄດ໋ພີ່ນ້ອງ, ສ່ຳນີ້ນະ. ຈາກທີ່ແຕ່ກ່ອນກ່ອງລະ 4000 ເນາະ, ມາບັດນີ້ກໍຂຶ້ນໄປຕາມລຳດັບ 4000 ມາແລ້ວ ແລ້ວກໍ 6000 6000 ມາແລ້ວ ແລ້ວກໍ 10 ພັນເນາະພີ່ນ້ອງ. 10 ພັນ ບັດນີ້ຕີເປັນເງິນໄອ້ໄທກໍປະມານກ່ອງລະຈັກບາດນະ? ຕີເປັນເງິນໄທກໍປະມານກ່ອງລະ 15 ບາດເນາະພີ່ນ້ອງ. ເບິ່ງຄິດໃສ່ ຂະໜາດອັນນົມນີ້ກໍຍັງແພງແລ້ວພີ່ນ້ອງ. ຖ້າຫາກວ່າຄິດເປັນເງິນໄທນີ້ກໍ 15 ບາດ ຈາກທີ່ແຕ່ກ່ອນນີ້ເງິນໄທ 10 ບາດເນາະ ກ່ອງສ່ຳນີ້. ຄິດໃສ່ເງິນໄທ 15 ບາດກະບໍ່ເຖິງຂະໜາດວ່າແພງເນາະພີ່ນ້ອງ ເພາະວ່າເພິ່ນຂຶ້ນຄ່າແຮງໃຫ້ຢູ່ໄທນະ. ບັດນີ້ມາຄິດໃສ່ເງິນຢູ່ລາວນີ້ ກ່ອງ 10 ພັນນີ້ແພງເດີ. ສາວຕຸກຍອມຮັບວ່າແພງພີ່ນ້ອງ ເພາະວ່າຫາເງິນຍາກຢູ່ລາວນະ ຄ່າແຮງຖືກ. ໂອເຄ ສາວຕຸກກະຈະຂໍກັບກ່ອນເນາະພີ່ນ້ອງເນາະ. ລົດກະຈອດຢູ່ປ່າພຸ້ນແຫຼະ ນີ້ ຈອດຢູ່ຕົ້ນໄມ້ໃຫຍ່ໆນີ້ພີ່ນ້ອງ. ໄປ ກັບກັນດີກວ່າ.